ສະບາຍດີ ມື້ນີ້ຄິດຢາກກິນອາຫານລາວ ເຮົາກໍຊິໄດ້ແວ່ຮ້ານອາຫານໃກ້ໆແຖວນີ້. ທາງຊ້າຍມືກໍຊິເປັນ Fashion Fair Mall ຊິເປັນ mall ທີ່ໃຫຍ່ສຸດຢູ່ໃນເມືອງ Fresno. ຄິດຮອດເມືອງລາວ ຢາກກິນອາຫານແບບລາວໆ ດຽວນີ້ກໍຊິໄດ້ອອກມາຮ້ານອາຫານ AC Deli. ນີ້ເນາະ ເຮົາກໍບໍ່ໄດ້ມາດົນລະ ຊິເຂົ້າໄປທາງໃນ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວ່າມີຫຍັງແຕກຕ່າງແດ່. ເຮົາຕັ້ງໃຈວ່າຊິໄດ້ແຄເພິ່ນຢູ່ແລ້ວມື້ນີ້ ເພາະວ່າບ່ອນມາແຕ່ນີ້ແຫຼະ ເຮົາວ່າ ໂອເຄ ໂຈ້ມາເທື່ອໜ້າ ເຮົາຊິແຄເພິ່ນ ເຮົາຊິວ່າ ແຕ່ວ່າມາຮອດແພງກັນ ມັນຕ້ອງເທກແຄກັນ ບໍ່ມີຫຍັງ ວ່າຊັ້ນຊະ. ບາງຄົນໄປທ່ອງທ່ຽວຫຼາຍ ປ້າ ເງິນກິນເງິນລ້ານ ກໍມາຈ່າຍເງິນດອນກັນໜ້ອຍໜຶ່ງກໍບໍ່ເປັນຫຍັງດອກວ່າ ໂອເຄເນາະ ໂອເຄ ບໍ່ເປັນຫຍັງເດີ ເຮົາເທກແຄເດີ. ໄດ້ສອງປັ້ນແລ້ວບໍ່? ເຂົ້າບໍ່? ເຂົ້າໄດ້ສອງ ເອົາຕື່ມອີກບໍ່? ມີຈັກປັ້ນແຫຼະເຂົ້າໜຽວ? ເຂົ້າເຮົາມີອັນນັ້ນນະ ກັບໄກ່ອັນໜຶ່ງ ແລ້ວກັບໝູເດ້. ສອງເດ້. ໂອເຄ ໂອເຄ ສອງປັ້ນແລ້ວເນາະ. Yeah. Yeah, that's good. ໂອເຄ. That's good. Alright, brother. No problem, I got you. ອໍ ຂ້ອຍມາຊັບພອດໄດ້ມື້ນີ້ນະ. ບໍ່ເປັນຫຍັງ ຂ້ອຍກໍຊິເທກແຄເຈົ້າຄືກັນ ບໍ່ເປັນຫຍັງນະ. ໂອເຄ ໂອເຄ ມາເລີຍນະ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອເຄ ປາດຕິໂທ. ອໍ ຍັງຕື່ມເນາະ ນ້ຳເຂົາບອກ ຄອຟຟີບໍ່? ຄອຟຟີ ຈັກໜ້ອຍກ່ອນ ຈັກໜ້ອຍກ່ອນ. ເອົາອັນນີ້. ໂອເຄ ຂອບໃຈ. ໂອເຄ ໂອເຄ ຂອບໃຈ. ແຕ່ວ່າ ໂອ້ ເບິ່ງຢູ່ບ້ານເຮົາວ່າ ຫ້ວຍ ເພິ່ນວ່າ ເພິ່ນຮູ້ຍິນວ່າເພິ່ນມາເລີຍເດ້ວ່າ. ໂດຍ ໂດຍ ໂດຍ. ແຕ່ເຮົາຕັ້ງໃຈຢູ່ແລ້ວ ເທກແຄ. ວ້າວ ວ່າຊິນັ້ນເນາະ I wanna take care you. ຂອບໃຈຫຼາຍ ເບິ່ງເອົາພີ່ນ້ອງ ນ້ຳໃຈຂອງເພິ່ນ. ໂອ້ ນ້ຳໃຈຂອງເພິ່ນ. ມື້ນີ້ກໍໂຊກດີ ອອກມາກິນເຂົ້າເຊົ້າ ເລີຍມາເຈີນ້ອງຄອນນີ. ສະບາຍດີນ້ອງຄອນນີ. ສະບາຍດີອາໂຈ. ເພິ່ນກໍມາແວ່ກິນອາຫານເຊົ້າຄືກັນເນາະ. ໂດຍ ໂດຍ. ພໍດີເຮົາກໍໄດ້ມາເຈີກັນ ແລ້ວກໍເລີຍຊິມານັ່ງກິນອາຫານນຳກັນ. ນີ້ເນາະ. ມາເດີ ມາເດີ ມາເດີ. ມີແຕ່ອາຫານແຊບໆແຫຼະມື້ນີ້. ເບິ່ງອາຫານຂອງພວກເຮົາ ມີຕຳບັກຫຸ່ງ ຈືນໄກ່ ເຂົ້າໜຽວກັບແຈ່ວບອງເພິ່ນ. ອັນນີ້ຊິເປັນ ອັນນີ້ຄອນນີສັ່ງເນາະ ໂຕນີ້. ໂດຍ. ຊິເປັນເຂົ້າໜຽວ ຊີ້ນໝູກັບແຈ່ວບອງ ແລ້ວກະນີ້ຂອງແຊບນີ້ ໝົກປາ. ຂອງແຊບຫຼາຍໆ. ຂອງແຊບຫຼາຍ. ເປີດອອກມາກໍເປັນແບບນີ້ເນາະ ສີຕຳບັກຫຸ່ງຂອງເພິ່ນກໍເປັນຕາແຊບ ໄກ່ຂອງເພິ່ນກໍເປັນຕາແຊບ. ອັນນີ້ກໍຊິເປັນຊີ້ນໝູ ແລ້ວກະນີ້ລະຂອງແຊບ ເຄີຍໄດ້ກິນຫຼາຍເທື່ອລະ ໝົກປາຂອງເພິ່ນ. ແລ້ວພວກເຮົາກໍເຂົ້າຄົນລະປັ້ນ. ດີໃຈທີ່ໄດ້ມາເຈີນ້ອງຄອນນີຢູ່ຮ້ານ AC Deli. ມາເຈີເພິ່ນແລ້ວກໍເລີຍຊິນັ່ງກິນອາຫານແຊບໆນຳກັນນີ້ລະ. ນ້ອງຄອນນີຄິດຈັ່ງໃດ ອອກມາຮ້ານ AC Deli ມື້ນີ້? ໂອ້ ມື້ນີ້ຄິດວ່າ ໂອ້ ຊິກິນຫຍັງມື້ນີ້? ຊິກິນຫຍັງເນາະ? ຢາກກິນລາວເນາະ ຢາກກິນຕຳບັກຫຸ່ງ ຢາກກິນໄກ່ ຢາກກິນໝົກປາ ຢາກກິນເຂົ້າໜຽວ ວ່າ ໂອ້ ຢາກກິນຂອງກິນລາວເດ້ນີ້ນະ. ໂອ້ ກໍເລີຍອອກມານີ້ເນາະ. ໂດຍ ໂດຍ. ໂອ້ ອາໂຈເພິ່ນກໍຢາກກິນຂອງກິນລາວເດ້. ແມ່ນ ໆ ໄປກິນຢູ່ຮ້ານ AC ທີ່ມາພົບກັນຢູ່ປີລອຍກັນ ດີໃຈ. ເມືອຢູ່ລາວ 3 ເດືອນ ກັບມາແລ້ວກໍເລີຍຢາກກິນອາຫານລາວໆ ແລ້ວກໍເລີຍອອກມາຮ້ານ AC Deli. ໂດຍ. ອາໂຈໄປຈັກເດືອນອາໂຈ? 3 ເດືອນ. ໂດຍ. ອ້າຍໂຈ້ໄປຢູ່ບ່ອນເຂດໃດ? ໄປຢາມເມືອງລາວ? ໄປຢູ່ ສ່ວນຫຼາຍຢູ່ໃນວຽງ ຢູ່ໃນວຽງ ສ່ວນຫຼາຍບໍ່ໄດ້ໄປ ໂອ້ ກໍໄປຫຼິ້ນຫວຽດນາມແດ່ ແລ້ວກໍໄປຫຼວງພະບາງ ວັງວຽງ ກໍມີແຕ່ເທົ່ານັ້ນລະ ກໍສ່ວນຫຼາຍມີແຕ່ຢູ່ໃນວຽງ. ອ້າຍໂຈ້ກໍຂັບລົດໄປບໍ່? ບໍ່ ສ່ວນຫຼາຍເຮົາຈ້າງລົດໄປ ຈ້າງລົດໄປ. ຄັນອ້າຍໂຈ້ຄິດວ່າໄປບ່ອນໃດ ຄືວ່າຖືກໃຈອ້າຍໂຈ້ ຄືບ່ອນໃດມັນມ່ວນຫັ້ນນະ ອ້າຍໂຈ້ມັກບ່ອນໃດ? ຄິດວ່າຫຼວງພະບາງມ່ວນຫຼາຍ ຫຼວງພະບາງ. ເຈົ້າໄປບ່ອນ night market ບໍ່? ໂອ້ ແຍ່ໆ ໄປຢູ່ ຄັກຫຼາຍ. ມັນງາມເດ້ເນາະ. ງາມ ແລ້ວກະອາຫານການກິນຫຼາຍ ເພິ່ນມີຫຼາຍແບບ. ໂດຍ ໂອ້ ດີໃຈຫຼາຍ. ແລ້ວກະສ່ວນຫຼາຍຢູ່ໃນວຽງ ແລ້ວກະໄປຢູ່ນຳອັນ ອ້າຍລັດໃຈດີ ໄປຫຼິ້ນນຳລາວ. ເພິ່ນກໍຢູ່ວຽງຈັນເດ້ເນາະ. ເພິ່ນຢູ່ວຽງຈັນແຫຼະ. ເຈົ້າເຄີຍເຫັນວິດີໂອເພິ່ນຕິ? ເຄີຍເຫັນ. ເພິ່ນກໍເປັນຄົນຫົວມ່ວນເນາະ. ເປັນຄົນນັ້ນນະ ມັກມ່ວນ ມັກຢອກ ຄົນໃຈດີ ນິໄສດີ. ເຈົ້າໄປກິນໝາກມ່ວງນຳລາວແຊບບໍ່? ແຊບ ແຊບ. ໂອ້ ສະອອນໝາກມ່ວງເພິ່ນພິລຶກ. ເພິ່ນມີໝາກມ່ວງຫຼາຍ ຫຼາຍຕົ້ນ ແລ້ວເພິ່ນກໍບອກຊາວບ້ານມາເກັບເອົາອີກນະ ໂດຍ ໝາກມ່ວງເພິ່ນ. ນີ້ເດີ ອ້າຍລັດໃຈດີ ຄັນໄດ້ເບິ່ງວິດີໂອໂຕນີ້ເນາະ ຄອມເມັນເຂົ້າມາເດີ ສະບາຍດີ. ອັນນີ້ກໍຊິເປັນອັນ ນ້ອງຄອນນີ ເພິ່ນອັນ ກໍຢູ່ເມືອງເຟຣສໂນນີ້ແຫຼະເນາະ. ໂດຍ ໂດຍ ໂດຍ. ອັນ ນ້ອງຄອນນີນີ້ເຮັດວຽກກ່ຽວກັບອີ່ຫຍັງ? ອັນ ຂ້ານ້ອຍເຮັດເປັນ real estate broker ເປັນຄົນຊື້ເຮືອນບໍ ຂາຍເຮືອນບໍ ຢູ່ເຟຣສໂນ. ໂອ້ ຊື້ເຮືອນຂາຍເຮືອນ. ໂດຍ ໂດຍ. ຄັນຄົນຊິຊື້ເຮືອນບໍ ຫຼືວ່າຄົນຊິຂາຍເຮືອນບໍ ຊິຊື້ດິນບໍ ໂດຍ ແລ້ວເຂົາຕ້ອງການເອເຈັນ ລະເຂົາກໍມາຫາເອເຈັນ ລະກະເອເຈັນຊອກໃຫ້ ຊອກເຮືອນໃຫ້ ໂອ້ ຂາຍເຮືອນໃຫ້. ໂດຍ. ຕິດຕໍ່ຫານ້ອງຄອນນີເນາະ. ໂດຍ ໂດຍ. ໂອ້ ດີ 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 ດີ. ແຕ່ວ່າສຳລັບອັນບາງຄົນແບບອັນ ເວົ້າອັງກິດບໍ່ເກັ່ງເນາະ ຫຼືວ່າຢາກເວົ້າແຕ່ພາສາລາວ ຕິດຕໍ່ຫານ້ອງຄອນນີໄດ້ເນາະ. ເພິ່ນເວົ້າໄດ້ພາສາອັງກິດ ພາສາລາວ ສະແປນິດກໍໄດ້ບໍ່? ບໍ່ໄດ້ ກໍ ບໍ່ໄດ້ເນາະ. ເຂົ້າໃຈໜ້ອຍໜຶ່ງ ເຂົ້າໃຈໜ້ອຍໜຶ່ງເນາະ. ສຳລັບພາສາອັງກິດ ພາສາລາວເນາະ. ໂດຍ ໂດຍ ໂດຍ. ຄັນຜູ້ໃດຕ້ອງການອັນ ຕິດຕໍ່ຫາເພິ່ນກະໂທເຂົ້າມາໄດ້ເນາະ. ເພິ່ນກະມີນຳເບີ ອັນ ເຮົາຊິເອົາໄວ້ທາງລຸ່ມໜ້າຈໍນີ້ແຫຼະເນາະ ໃຫ້ພີ່ນ້ອງໄດ້ເບິ່ງ. ໂດຍ. ແຕ່ວ່າແມ່ນໃຜຕ້ອງການຊ່ອຍເລື່ອງ ໂອ້ ຊິຍ້າຍມາເຟຣສໂນບໍ ຊິຍ້າຍອອກເຟຣສໂນບໍ ຊິຊື້ເຮືອນບໍ ຊິຂາຍເຮືອນບໍ ໂທມາຫານ້ອງຄອນນີລະຊິຊ່ອຍເດີ. ຂອບໃຈຫຼາຍໆເນາະພີ່ນ້ອງ. ນ້ອງຄອນນີເພິ່ນກໍເປັນຄົນມັກຊ່ອຍຄົນອີກ. ໂດຍ ໂດຍ ໂດຍ. ເຮັດຫຍັງກະຕິດຕໍ່ ຄັນຫຍັງແນວໃດຊ່ອຍໄດ້ກະຊິຊ່ອຍ. ນະ ຮັກແພງກັນ ຮັກແພງກັນ ແມ່ນແລ້ວ ແມ່ນແລ້ວ. ບັດນີ້ກໍບໍ່ເວົ້າຫຼາຍເນາະ. ອາຫານຂອງເຮົາຕ້ອງໄດ້ຊີມ. ເບິ່ງຊິຊີມຕຳບັກຫຸ່ງນີ້. ເອົາລອງເບິ່ງດູ ໃຫ້ນ້ອງຄອນນີຊີມເບິ່ງຕຳບັກຫຸ່ງຮ້ານຂອງເພິ່ນ. ເບິ່ງດູ ເປັນຈັ່ງໃດ? ພໍດີແຊບ ແຊບເນາະ. ໂດຍ ເບິ່ງດູ ຕຳບັກຫຸ່ງ. ຄັກໆໆ ຄັກ. ລອງເບິ່ງດູ ເຂົ້າໜຽວ. ດຽວນີ້ເຮົາກໍມານັ່ງກິນນຳກັນເລີຍເນາະ. ໂດຍ ໂດຍ. ກິນແບບລາວໆນີ້ແຫຼະເນາະ. ນີ້ນະ ເອົາໝົກປາຂອງເພິ່ນ. ແຊບຫຼາຍ. ນີ້ ຂາໄກ່. ໂອ້ ແຊບ. ເດີ ເພິ່ນກໍມີແຈ່ວໄດ້ນີ້ ແຈ່ວ ແຈ່ວຂອງເພິ່ນນີ້ແຊບຫຼາຍນີ້. ນີ້ ອັນນີ້ອີກອັນໜຶ່ງ ເອົາໃຫ້ນ້ອງຄອນນີ. ໂອເຄ. ຫາກວ່າເດືອນໃດ ນ້ອງຄອນນີຊິເມືອຢ້ຽມຢາມປະເທດລາວ? ຍັງບໍ່ເຖິງຄື 100% ເທື່ອ ຫາກແຕ່ວ່າ ໂອ້ ມ່ວນຫຼາຍ ແລ້ວກະງາມຫຼາຍ ໂອ້ ໄປພຸ້ນດີໃຈທີ່ສຸດ. ໂອ້ ໂດຍ ເຄີຍໄປເທື່ອໜຶ່ງເນາະ. ໂດຍ ເລີຍຕິດໃຈ. ໂອ້ ຕິດໃຈ ທຳມະຊາດ ແລ້ວກະງາມ ຂອງກິນນີ້ກະ ໂອ້ ຂອງກິນນີ້ແຊບ ແຊບແທ້ໆ ບໍ່ຄືອາເມລິກາກະແຊບຢູ່ ແຕ່ວ່າເມືອງລາວເຮົາກະແຊບຫຼາຍ. ແຊບຫຼາຍເນາະ. ຂອງກິນທຳມະຊາດເດ້. ແລ້ວກະອັນຫຍັງກະອໍແກນິກອີກ. ແມ່ນໆ ແມ່ນ. ກິນແລ້ວກະ ໂອ້ ກິນແລ້ວກະແຊບອີກ ສຸຂະພາບດີອີກ ໂອ້ ຖືກໃຈຫຼາຍໆ. ບໍ່ເວົ້າຫຼາຍ ເຮົາຄິດຮອດ. ໂດຍ. ຊີມເບິ່ງແຈ່ວເພິ່ນເນາະ ແຈ່ວຂອງເພິ່ນ. ເຫັນເນາະ ດຽວນີ້ກະປະມານ 11 ໂມງເຄິ່ງເນາະ ລູກຄ້າເພິ່ນເລີ່ມເຂົ້າມາ. ຮ້ານນີ້ບີຊີເດີ ຮ້ານນີ້ 12 ໂມງນີ້ແຖວຊິບັກຍາວໆພຸ້ນລະ. ຕຳບັກຫຸ່ງກັບເຂົ້າໜຽວ ແຊບຫຼາຍ. ເຮົາມາເຈີ FC ສະບາຍດີ. ມາຈາກໃສເນາະ? ມາຈາກໃສ? Where you from? I'm from Visalia. From Visalia? ໂອ້ ເປັນ Are you Laos or? I'm Thai and Cambodian. Thai Cambodia? ໂອ້ ສົມພໍແລ້ວເພິ່ນບໍ່ເຂົ້າໃຈ. Yeah, but you speak Laos in your video, but I understand Laos 'cause Thai and Laos is like almost the same. ໂອ້ ວ້າວ. Yeah. I watch all your clips. Wow. Yeah. Thank you so much. Yeah, thank you. No problem. I support your channel all the time. Wow. And then, like, you go to all the, like, the cool places and stuff, and I try to hit up all the spots. So what you haven't gone to Visalia yet? Not yet. No. What bring you all the way over here to Fresno? I had a doctor's appointment. I didn't see Joe. ໂອ້ ສະບາຍດີ ອ້າຍແດນນີ. Thank you, thank you. ເຈົ້າຂອງຮ້ານ ເຈົ້າຂອງຮ້ານ AC Deli. ໂດຍ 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 ສະບາຍດີ. ສະບາຍດີ. Well, we can sit over here, huh? ນັ່ງນີ້ກໍໄດ້. ເອີ ນັ່ງນຳກັນກໍໄດ້. Okay, let's sit here. No. Yeah, what bring you over here to Fresno? I have a doctor's appointment. Oh, doctor appointment. So you came over get some food? Yeah. So right before I go, I always try to come here now. Oh. This is my second time here because of you. Wow. My next appointment is in December, so I'll come back in December. So you heard about AC Deli because of me? Because of you, yeah. And I, yeah. Wow. And I told my sister about it too, and she's from Bakersfield, so she's gonna be coming here too. So you came by yourself? Yeah, I came by myself. Wow. So this is what I ordered. It's for later. All for me. All for yourself? And, yep, and sometimes my kids will eat it. ໂອ້ But, yeah. ອັນນີ້ຊິເປັນອັນແໜມເຂົ້າບໍ່? Yeah. ແໜມສັງຄູຍັດໄສ້. This is a The ປາແດກ ໂອ້ ແຈ່ວ Yeah. ແຈ່ວປາແດກ. I haven't tried this one yet. I tried the other one. ໂອ້ this is ນ້ຳຫວານ ໝາກມ່ວງ. And then ໝົກປາ. Wow, that is good right there. This is really good, yeah. That's like one of my favorite. Same here. Yeah. I love it. And I love that too. Yeah. Yeah. Easy food, cheap. Yeah. Yeah. This is the place to come. Yeah, we have the same thing. Oh, yeah, that's what you get ordered too? I got the papaya salad too, yeah. Yeah. Go to Laos, you eat similar thing. I know, I wanna go there one day, but all the stuff is going on, it's scary. Well, I'm surprised, you know, you recognize me. I recognize your voice. I don't know what you look like because when you record, you don't show your face. Yeah, But it's your voice. Yeah. I was like sitting back, I was like, well, it sounds like that guy. Let me go ask them. Oh, okay. Well, thank you so much. You're welcome. I mean, you know, it's nice to meet you. I know, nice to meet you. What's your name? Alice. Alice. Yeah. I'm Joe. Nice to meet you, Joe. Nice to meet you. Yeah. Yeah. Thank you. I'll see you around if you go to Visalia. They have a lot of stuff there too. Okay, yeah. I'll stop by over there sometime. Yeah. Yeah. I know I went there for New Year's, the Laos temple. Oh, in Visalia? Yeah, but you were probably in Laos, huh? Yeah. Yeah. Is that like an hour from here? Yeah, 15 minutes. Yeah, about an hour. Okay, yeah. Yeah. Well, it's good to see you. I know, good to meet you. Nice to meet you. Yeah. Yeah. Whoever's watching, support his channel. Oh, thank you, thank you. You're welcome. ໄດ້ຍິນເດີພີ່ນ້ອງ ຢ່າລືມກົດໄລ ກົດ subscribe ເດີ. Yeah. ເອີ ຂອບໃຈ ຂອບໃຈ. All right, thank you. Thank you, thank you. Have a good one. Thank you, you too. And then another one, see? Wow. ສະບາຍດີ. ສະບາຍດີ How you doing? Good, good. Joe. Joe, Joe. Joe? Joe too. Joe too? Wow. Joe, Joe. Oh, nice to meet you, Joe. Nice to meet you. Oh, thank you, thank you. What are you guys having? Oh, we're having some lunch. We got some beef jerky, sticky rice, Lao sausage, some sticky rice. Oh, good stuff. It's the good stuff, yeah. Yeah. ເພິ່ນເອົານ້ຳຫວານມາໃຫ້. Uh-huh. ໂອ້ ເອົານ້ຳຫວານມາໃຫ້ອີກ. ໂດຍ ໂດຍ. You and I will watch his channel. ເພິ່ນເອົານ້ຳຫວານມາໃຫ້. It's called ຄົນບ້ານນອກ channel. Uh-huh. Yeah, he's pretty fun. Yeah. ມື້ນີ້ເຮົາໂຊກດີເລີຍເນາະ ເຮົາ ໂຊກດີເນາະ ໂຊກດີຫຼາຍ. ໂດຍ ໂຈ້ Anything you want, ເພິ່ນກໍແມ່ນລັດໃຈດີ ຢູ່ພີ້ກໍແມ່ນໃຈດີ. ເອີ ອ້າຍແດນນີ້ໃຈດີ. ໂດຍ. ເອີ. ຢູ່ເມືອງລາວກໍແມ່ນອ້າຍລັດໃຈດີ. ອ້າຍລັດໃຈດີ. ຢູ່ Fresno California ຢູ່ USA ກໍແມ່ນອ້າຍແດນນີ້ໃຈດີ. ເອີ ອ້າຍແດນນີ້ໃຈດີ. ໂອ້ ໄດ້ຊື່ໃໝ່ເລີຍ. ເພິ່ນກໍ eat simple. ລະຫວ່າງນີ້ ຄືຊິແຊບເນາະ ຕາມເຄີຍບໍ່? ຕາມເຄີຍ. Chicken ເຮົາເຮັດບໍ່ໄດ້ແບບເອືອບແບບຢູ່ເຮືອນຫັ້ນນະ. ແຕ່ກໍຍັງໄດ້ເພິ່ນເອົາ ເອົາແມ່ ເອົານ້ຳ ນ້ຳຕົວໃດ? Coconut. Coconut ເອົາມາຕົວໃດ ເອົາໂລດເດີ ນີ້ເລືອກເອົາ. ແລ້ວກໍ Chorizo ຢູ່ອາເມລິການີ້ເນາະ. ຂອງແມັກອັນນີ້ ນ້ຳມາຈາກປະເທດແມັກອັນນີ້ ນ້ຳມະພ້າວ. ນີ້ນ້ຳມະກ້ຽງປະເທດແມັກ. ມື້ນີ້ເຮົາກໍໂຊກດີຫຼາຍ ບໍ່ໄດ້ຕັ້ງໃຈວ່າຊິໄດ້ມາເຈີກັນໃນນີ້ນະ. ເອີ ບໍ່ໄດ້ຕັ້ງໃຈ ເອີ ມາມື້ນີ້ກໍໄດ້ມາເຈີນ້ອງຄອນນີ່. ໂດຍ ໂດຍ. ນັ່ງກິນເຂົ້າແລ້ວພໍດີມາເຈີອ້າຍແດນນີ່ ແລ້ວມາເຈີ Mister Joe. Something about this, Dan, get the I know, the four packet. Yeah, ວ່າຊິຊື້ ພໍ່ນີ້ມາຫຼາຍປີແລ້ວ ວ່າຊິຊື້ແລ້ວເຮັດແພັກເກັດຫັ້ນນະ ອັນຢູ່ປະເທດຈີນ ຢ້ານເຂົາຢາກໄດ້ເງິນກ່ອນ ຢ້ານສົ່ງເງິນໄປແລ້ວ ຢ້ານເຂົາບໍ່ສົ່ງມາໃຫ້ຫັ້ນນະ ຢ້ານເຂົາສົ່ງ You know what I mean? ຄັນໄດ້ຮັບວ່າຮ້ານຢູ່ນີ້ ເຮົາໄປລອງເບິ່ງ ລອງຊື້ມາໂລດ ມັນມີ ຢາກເຮັດດົນແລ້ວ ເຮັດມັນແຫຼວກວ່ານີ້ ຄັນເຮັດແຫຼວນີ້ມັນຫໍ່ບໍ່ໄດ້ ມັນຊິຍ້ອຍ ເລີຍເຮັດແກະ. ແຊບອີ່ຫຼີ. ແຈ່ວ ແຈ່ວກໍແຊບໆ ເບິ່ງອ້າຍໂຈ້ເພິ່ນຄຸຍຫັ້ນ ເອີ ເກືອບຊິໝົດເດ້. ອາຫານລາວກໍຕ້ອງມີແຈ່ວແລ້ວເນາະ. ຕ້ອງມີແຈ່ວແລ້ວເວີຍ. ກໍແຈ່ວກໍ flavor ໃຜ flavor ລາວດອກ. ຕົ້ມໄກ່ກໍແຊບ ແຈ່ວເພິ່ນເຮັດກໍແຊບ ຕຳບັກຫຸ່ງກໍແຊບ ແຕ່ວ່າຫວານແດ່ ສົ້ມແດ່ ພໍດີແຊບ. ເອີ. ລົດຊາດເຮົາຫັ້ນນະ ຄົນຕ່າງຊາດກໍກິນໄດ້ງ່າຍວ່າຊັ້ນ. ຄັນແມ່ນຢູ່ ບາງຄົນເຂົາເຈົ້າວ່າ ໂອ້ ອັນນີ້ມັນບໍ່ແມ່ນ authentic ລາວດອກ authentic ສະເພາະຄອບຄົວ. ອ້າຍກິນແນວນີ້ເດ້ ແມ່ນບໍ່? ແຕ່ລະບ້ານກິນຕ່າງກັນເດ້ ແມ່ນບໍ່? ບໍ່ແມ່ນຊິໃຫ້ກິນຄືກັນ ເພາະວ່າ yeah ແຕ່ວ່າອັນນີ້ໄປ ກໍຊິເຮັດນີ້ ເຄີຍເຮັດຢູ່ Valley Children's Hospital ຕັ້ງແຕ່ 86 retire 2019 33 ປີແລ້ວ ຂ້ອຍເຮັດນະ ຢູ່ອັນ inpatient pharmacy at Valley Children ຊື້ອາຫານຫຍັງໄປກໍໃຜກໍມັກ ກໍເລີຍເຮັດ. ອາຈານນີ້ເຮັດກິນເກັ່ງບໍ່? ກໍບອກຂ້ອຍກິນເກັ່ງ ຂ້ອຍເຮັດບໍ່ ຂ້ອຍບໍ່ເກັ່ງ. ເອີ. ຂ້ອຍຮູ້ອາຫານທີ່ວ່າໝູ່ຊິມັກບໍ່ຫຼືບໍ່ນະ You know, like, I'm like, kinda like a food critic, you know? So ຕອນເຈົ້າຢູ່ Valley Children ຫັ້ນ ເຈົ້າມັກເອົາຫຍັງໄປໃຫ້? ຂ້ອຍໄປຮ້ານຈີນ ຮ້ານຈີນ ຮ້ານລາວ ໄປໝົດນະ ໝ່ອງໃດລາຄາດີ ຫຼືວ່າອາຫານແຊບ ບໍ່ແມ່ນຊິໄປເອົາລາຄາແພງໆເດ້ You know ໃຜກໍຢາກປະຢັດຄືກັນໝົດທຸກຄົນ ແຕ່ວ່າເງິນຫຼາຍເຮົາກໍຍັງຢາກປະຢັດ ບໍ່ແມ່ນຊິມີເງິນຫຼາຍຊິຈ່າຍຟຸມເຟືອຍຫັ້ນນະ. ເງິນເຮົາມັນບໍ່ໄດ້ມາແບບ easy ຫັ້ນນະ You work for it, that's why. ແມ່ນໆ. ກໍເລີຍເຮົາກໍຕ້ອງໄດ້ປະຢັດໄປໜ້ອຍໜຶ່ງ. ມີເປັນເທົ່າໃດກໍ ເຮົາເຄີຍປະຢັດກໍປະຢັດຕະຫຼອດ ມີຫຼາຍກໍຍັງປະຢັດຕະຫຼອດ. ແມ່ນ. ເພາະວ່າຄັນປະຢັດລະປະຢັດ ແນວປະຢັດ ແນວບໍ່ປະຢັດກໍບໍ່ປະຢັດໄດ໋. ຂ້ອຍລະແມ່ນຊິບໍ່ປະຢັດໝົດທຸກແນວຫັ້ນນະ. ໂດຍ. ອ້າຍແດນນີ້ໄປເມືອງລາວບໍ່? ໄປສອງເທື່ອ. ໄປເຂດໃດ? 2012 ຫຼວງພະບາງກໍໄປ ໃຕ້ກໍໄປ ໄປໝົດ. ອ້າຍແດນນີ້ຢູ່ດົນສ່ຳໃດ? ຢູ່ດົນສ່ຳໃດ ຢູ່ເມືອງລາວ? ເດືອນໜຶ່ງ ເດືອນໜຶ່ງ. ມັກບໍ່? ກໍມັກ ມັກຢູ່ ໄປຍາມມັນບໍ່ຮ້ອນປານໃດເດ້. ໂດຍ. ໄປແຕ່ເດືອນ 12 ກັບເດືອນ 1 ແລ້ວມັນໂອເຄຕອນນັ້ນ. ໄປເດືອນ 5 ເດືອນ 6 ໂອ້ຍ ຢ້ານບໍ່ໄຫວ. ມາຫາກະຄັນໄປຄືໂດນກໍໜຶ່ງຢູ່ເນາະ ເຮົາຢູ່ຕອນຍັງນ້ອຍ ກໍຍັງບໍ່ຮູ້ສຶກຫຍັງ ແມ່ນບໍ່? ບໍ່ຮູ້ສຶກຮ້ອນຫັ້ນນະ. ໄປຢູ່ 12 ປີໄດ໋ 12 ປີ ມາຢູ່ເມືອງໄທປີໜຶ່ງ ແລ້ວຈັ່ງມາອາເມລິກາ. ວິດີໂອນີ້ເຮົາກໍຊິໄດ້ບອກ FC ເບິດທຸກຄົນເລີຍວ່າເຈົ້າຂອງຮ້ານອາຫານ AC Deli ເປັນຜູ້ໃດ. ໂຊກດີເນາະ. ໂຊກດີ ເພາະວ່າມື້ນີ້ໄດ້ມາເຈີເພິ່ນນີ້ເດ້. ກຳລັງຊິໄປຕີກອບ. ໂອ້ ໝູ່ຊວນມາ ລາວມາເບິ່ງ ລາວຊິມາ ຫາຄົນມາແປງກັນ ປາເຮືອນໃຫ້. ໂອ້ ປາຮ້ານໃຫ້. ກໍເລີຍມາ ອັນລຸງແມເນເຈີນີ້ເປັນໝູ່ຂ້ອຍ ອ້າຍເມຍ ກໍໝູ່ກັນນະ ກໍໄດ້ເມຍຍ້ອນເພິ່ນນີ້ລະ. ແຕ່ນ້ອງສາວເຂົາ ມື້ນີ້ນີ້ໂຊກດີແທ້ໆ ມື້ນີ້ ກໍວ່າໂຈ້ມາໄດ້ ໂຈ້ຄົນບ້ານນອກມາ ກໍເລີຍວ່າ ບໍ່ໄດ້ເຫັນ ເພິ່ນຍ່າງກາຍໄປ ກໍບໍ່ໄດ້ເຫັນວ່າ. ໂອ້ ເອີ ຍ່າງໄປເບິ່ງ ຢູ່ນອກ patio ລາວນີ້ own a patio king biggest in town. ຢາກໄດ້ຫຍັງເລື່ອງ patio ນີ້ ເພິ່ນເຮັດ advertisement. On your advertisement, I do see Patio King as well on your advertisement. Patio King, I do see your advertisement. Oh, yeah, we do a lot. ລາວມີເມຍຄົນລາວ. ໂດຍ. ລາວມີເມຍຄົນລາວ. ດີລະ. ນາງໄລ ນາງໄລ. ເຈົ້າກໍມັກບໍ່ຕຳບັກຫຸ່ງ? ເຈົ້າໄດ້ເມຍຄົນລາວ ກໍມັກກິນຕຳບັກຫຸ່ງຢູ່ບໍ່? I don't, yeah, I'm good. 20 years with my wife, I still don't, I'm good. ມັກໄປຫຼິ້ນນຳກັນ ໄປ hang out ໄປກິນເຫຼົ້າກິນເບຍຢູ່ໝ່ອງມ່ວນພຸ້ນລະ ຄາຊິໂນ. We like to hang out in the casino, drinking beer, having fun, enjoying life. Work hard, but you gotta enjoy too. Exactly. Yeah, that's right, yeah. And play golf today? Yeah. After you eat, you're gonna go Yeah, I think I'm gonna hit some ball. Yeah. Where are you guys golfing at? On the Shields? No, at Eagle Spring, across from Table Mountain. Yeah. ເຮືອນກໍຢູ່ຫັ້ນ. ໂດຍ. Yeah. ສ່ວນຫຼາຍຢູ່ Fresno ພີ້ ຢູ່ຫັ້ນ ເຮັດກັບ ປ່ຽນໝ່ອງຢູ່ນະ. ໂດຍ. ໂອ້ ດີລະ ໂຊກດີເນາະ ມື້ນີ້ກໍໄດ້ມາພົບອ້າຍແດນ ໄດ້ມາພົບອ້າຍແດນນີ້ ເຈົ້າຂອງ ແລ້ວກໍໄດ້ມາພົບອ້າຍໂຈ້ from Patio King ແລ້ວກໍຄົນມາແຕ່ໄວເຊເລຍ ເພິ່ນຊື້ ເພິ່ນ recognize ສຽງຂອງອ້າຍໂຈ້. ເອີ ແມ່ນໆ ເພິ່ນຈື່ສຽງເຮົາໄດ້. ອາຫານບ້ານນອກເຮົາແທ້ໆເລີຍ. ແມ່ນ. ໂອ້ ແມ່ນຊື່ ແມ່ນ. ອັນນີ້ກໍໝົກປາເນາະ ໝົກປານີ້ແຊບຫຼາຍ ຈະວ່າຊິໝົດແລ້ວເດ້ນີ້ ກໍຕຳບັກຫຸ່ງ. ອາຫານເຮົາບໍ່ຫຼາຍດອກ ດຽວນີ້ມັນກໍລະຫວ່າງເທົ່າໃດໜຶ່ງ ມັນກໍໂອເຄຢູ່. ໄສ້ກອກ ໄສ້ອົ່ວ ນ້ຳຫວານ. ເຮົາກິນກໍໃສ່ຫຍັງ ໃສ່ມືໃສ່ຫຍັງຢູ່ຫັ້ນນະ ແບບບ້ານນອກບ້ານນອກເຮົານີ້ລະ ເຮົາໃຫຍ່ແນວນັ້ນເດ້. ໂອ້ ຂ້ອຍກໍດີແນວໜຶ່ງແຫຼະຕອນນັ້ນ ກໍມີດີ ມີຫຍັງ ມີ everything ມີດີ ມີບໍ່ດີແມ່ນບໍ່? ຕົວຊົ່ວມີບໍ່ດີ. ຕົວກ່ອນ 75 ຫັ້ນ ບໍ່ຮູ້ຫຍັງໃດ ບໍ່ຢູ່ໃນເມືອງເດ້ ບໍ່ຮູ້ດອກ ມີແຕ່ໄປໂຮງຮຽນແລ້ວກໍມາເຮືອນ ເຂດ 75 ຫາ 78 ຢູ່ນັ້ນ ພໍ່ຕົກການ ຕົກວຽກຕົກງານ ໄປຢູ່ ຍ້າຍຢູ່ສະຫວັນນະເຂດ ໄປເກີດຢູ່ວຽງ ແລ້ວໄປຍ້າຍຢູ່ສະຫວັນນະເຂດ. ຫຼັງຈາກຫັ້ນກໍພໍ່ແມ່ຂາຍເຮືອນຢູ່ສະຫວັນນະເຂດ ຂາຍດິນອອກ ເພິ່ນໄປຢູ່ທ່າແຂກ ເພິ່ນດິນຫຼາຍ ເຮັດໄຮ່ເຮັດນາ ຮູ້ໝົດລະ ຂອງບ້ານນອກນີ້ 3 ປີ ດຳນາ ເຮັດໄຮ່ເຮັດນາ ຮູ້ໝົດ. ແລ້ວກໍດີ ກໍລາງເທື່ອກໍດີ ມັນກໍ everything happens for me good reason, not just a reason, good reason. I love that. ແຕ່ວ່າຂ້ອຍເຫັນສະພາບອັນຄວາມທຸກຍາກເຮັດໄຮ່ເຮັດນາ ຄັນຊັ້ນຂ້ອຍບໍ່ເຫັນເດ້ ຕອນຢູ່ສະຫວັນນະເຂດບໍ່ຮູ້ຫຍັງເລີຍ ຢູ່ໃນເມືອງເດ້ນະ ໄປທ່າແຂກ ໂອ້ຍ ດຳນາ ອັນໄປຕຶກປາ ຂີ່ຄວາຍ ເຄີຍໄດ້ຂີ່ຄວາຍຈັກເທື່ອ? ໄດ້ເຮັດວຽກຍາກເດ້. ໄດ້ 3 ປີ 3 ປີ 75 ຫາ 78 ຮູ້ຫຼາຍ ຮູ້ຫຼາຍວິທີ ວິທີອັນນັ້ນ ກ ແລ້ວກໍອ້າຍແດນນີ້ກໍບໍ່ໄດ້ລືມໝູ່ພີ່ນ້ອງ ໂອ້ ອ້າຍນ້ອງ ຍັງຈື່ ຍັງຈື່ຫຼາຍ ຍັງຮູ້ ຍັງວ່າກິນອີກໄປ ບຸນຄຸນເນາະ ຍັງມີບຸນຄຸນ ໂອ້ ໂອ້ ຈື່ ນັບຖື ຍັງຈື່ ຊື່ອັນນັ້ນ ແມ່ນຫຍັງເກາະ ປະເພນີລາວເຮົາຕະຫຼອດ ຄືຊິປ່ຽນບໍ່ໄດ້ດອກ. ແມ່ນຢູ່ ມັນມາຢູ່ອາເມລິກາແຕ່ນ້ອຍເນາະ ຕັ້ງແຕ່ 1979 this is 46 years ago. ອ້າຍແດນນີ້ມາທຳອິດເດ້ຫັ້ນນະ 79 ມັນມາທຳອິດ. ແຕ່ນ້ອງມີອ້າຍ ອ້າຍຂ້ອຍເອງເດ້ ເປັນຜູ້ສະປອນເຊີມາ. He came here since 1975 ມາເອົາເມຍຄົນຂາວ ເປັນສະປອນເຊີໃຫ້ຂ້ອຍມາ. ໄປຕົກຢູ່ເທນເນຊີ ອ່າຮະ ເນາະ ລາວອ້າຍ ລູກປ້າ ອ້າຍໃຫຍ່ ອ້າຍ ໂອ້ ດີລະ Yeah ໄດ້ມາພົບອ້າຍແດນນີ້ເນາະ ມື້ນີ້ ລາວກໍເວົ້າເດ້ ລາວ ຂ້ອຍກໍຢູ່ ແຕ່ຂອງນີ້ເຫັນອ້າຍແດນນີ້ມາ ເຫັນເພິ່ນຕະຫຼອດ ຢູ່ເມືອງລາວ ເພິ່ນອອກກັບລາດໃຈດີ ລາດໃຈດີກັບນ້ອງຊາຍຢູ່ນີ້ລະ ລູກອາວຂ້ອຍ ອາບົວເກດ ອັນແມ່ ອັນມະນີ ມະນີຈັນ. ໂອ້ ເພິ່ນມາແຕ່ເມືອງລາວ ອາວອາລະ ເອົາ ບໍ່ແມ່ນອາວອາເລືອດ ອາວອາຍ້ອນພໍ່ຂ້ອຍເປັນສ່ຽວຮັກຂອງອັນອາບົວເກດ. ໂດຍ ມາຕັ້ງແຕ່ເມືອງລາວພຸ້ນ ກັບອັນອ້າຍຂອງອັນອາມະນີເປັນສ່ຽວພໍ່ຂ້ອຍ. ເພິ່ນກັບຄືນມາເປັນຄົນສະໄໝ ເປັນ ACL ໂອ້ ເບິ່ງ ລວມມິດ ເບິ່ງດູ ນ້ຳຫວານ ນ້ຳຫວານລວມມິດເລີຍນີ້. ອ້າຍແດນນີ້ເອົາມາໃຫ້ກິນເນາະ. ໂດຍ ໂດຍ ໄດ້ບວກ ໃຈດີ. ເອົາ ຊິມດູ ນ້ຳຫວານລວມມິດ ລວມມິດ. ຈອກໜຶ່ງເທົ່າໃດນີ້ ອ້າຍແດນນີ້ ຈອກນີ້ນີ້? ມັນຄື 99 ເນາະ. ຮະ? 399 ນີ້. ໂອ້ 399 ເນາະ. ບໍ່ໄດ້ເບິ່ງດົນນະ. ໂອ້ ອ້າຍແດນນີ້ແຊບນີ້ ອ້າຍແດນນີ້ ບໍ່ໄດ້ສູ່ມາເນາະ. ໂອ້ ມື້ນີ້ໄດ້ມາເຈີເພິ່ນ ໂຊກດີຫຼາຍ. ມີໝູ່ຕີກອຟນຳກັນ ກໍມາເຮັດວຽກຊ່ອຍນີ້ ສ່ຽວໂຕຕ້ອງບໍ່ໄດ້ມານີ້ໄດ໋ເນາະ ບໍ່ໄດ້ມາ 2 ທິດກໍບໍ່ເຫັນໜ້າ. ຊິມເບິ່ງນ້ຳຫວານລວມມິດ. ໂອ້ ຕີກອຟແລ້ວກໍເມຍກໍເອົາອາຫານມາໃຫ້ກິນເດ້ ກໍເລີຍບໍ່ໄດ້ມາ. ເວົ້າງ່າຍໆຊະ ມາແລ້ວໄດ້ເຮັດວຽກ. ອ້າຍແດນນີ້ສະຫຼາດເດ້ ກໍເລີຍໄປຫຼິ້ນ ຂ້ອຍເຮັດເມື່ອຍເລີຍເດ້ເນາະ. I worked at the pharmacy for 33 years, long time. And when I was the project manager, oh, ມື້ໜຶ່ງ 4-5 ຊົ່ວໂມງ ຄັນມີ project ຫັ້ນນະ 2-3 ທິດ. You have to meet the deadline ເດ້. ອ້າຍແດນນີ້ເພິ່ນເຮັດວຽກຍາກເດ້ ເພິ່ນເຮັດ 33 ປີເດ້. Even ມັນບໍ່ໜັກ ແຕ່ມັນຍັງຍາກ ມັນຍາກໃນສະໝອງເນາະ. It's a lot of thinking, a lot of planning, coordinating. Boy, at the hospital ມັນມີຫຼາຍ departments. Critical thinking skills. Yeah, when you're a project manager, you have to manage ໄປເຮັດຫຍັງ ເຮັດຫຍັງ ເຮັດຫຍັງ multitasking. So ອ້າຍແດນນີ້ເພິ່ນຮູ້ multitask ເດ້. ຕ້ອງໄດ້ use a lot of critical thinking skills, multitasking ແລ້ວກໍ prioritize. Try not work. It's not gonna work all the time, but, you know, efficiency ເນາະ. At least it works ແລ້ວກໍເອົາຂອງກິນໄປໃຫ້ coworker ແດ່. ອ້າຍແດນນີ້ As long as it works most of the time. ດຽວນີ້ relaxation now, huh? ດຽວນີ້ມີແຕ່ relax. Yeah. They say the wise seek relaxation. ເບິ່ງຮ້ານ ມັນກໍ ສຳລັບອ້າຍນີ້ກໍວ່າໂອເຄແລ້ວນະ ກໍເລີຍບໍ່ຢາກມີເປີດກັນ ຢູ່ເຟຣສໂນນີ້ ຮ້ານຊ່ຳນີ້ນີ້ ຄົນພະນັກງານ 30 ປາຍຄົນເດ້. ໂອ້ 30 ປາຍຄົນພຸ້ນນະ. 30 ປາຍເດ້. ວ້າວ. That's right. ກຳໄລໂອເນີນີ້ບໍ່ໄດ້ຫຼາຍ ເພາະເຮົາຈ່າຍພະນັກງານ ບໍ່ຢາກໃຫ້ພະນັກງານເມື່ອຍຫຼາຍຫັ້ນນະ ເພາະວ່າເຂົາເຈົ້າປະຈຳຫັ້ນຈຳນີ້ຊ່ອຍກັນຕະຫຼອດ. ໂດຍ. ຄັນເຮົາຈ້າງນຳ 10 ປາຍຄົນນີ້ ຫົວປິ່ນຢູ່ຫຼາຍຈັງຫວະ. ດຽວນີ້ຍັງວ່າໂອເຄ ເຮັດຕາມສະບາຍຫັ້ນນະ ມັນບໍ່ຊິໄປແລ່ນ. Customer service ກໍດີ ແລ້ວກໍ review ກໍດີ. ກໍພະຍາຍາມຢູ່ ພະຍາຍາມຢູ່ ອັນລາງເທື່ອແຄຊເຊຍກໍເຂົາເຈົ້າຍັງໜຸ່ມຍັງນ້ອຍ ເຂົາເຈົ້າບໍ່ຮູ້ເວົ້າປານໃດ. ຮຽນ ມີແຕ່ຕ່າງຊ່ອຍເຂົາເຈົ້າ ຕ່າງສອນເຂົາເຈົ້າ ເພາະວ່າລາງເທື່ອເຂົາເຈົ້າໃຫຍ່ມາຕາມຄອບຄົວ ລາງເທື່ອພໍ່ແມ່ກໍບໍ່ປານໃດຫັ້ນນະ ແລ້ວເຮົາກໍຕ້ອງ ເຮົາເປັນຜູ້ໃຫຍ່ ເຮົາກໍຕ້ອງສອນເຂົາເຈົ້າເປັນຄົນດີ ຄົນຮູ້ຮຽນ. hopefully ຄັນເຂົາກໍບໍ່ expect ເຂົາເຈົ້າຢູ່ນີ້ຕະຫຼອດດອກ ມີວຽກຕົວໃດອື່ນມັນດີກວ່ານີ້ນະ ກໍໃຫ້ເຂົາເຈົ້າໄປ ເຮົາໄປ basically this is a stepping stone for them. Right. We don't wanna hold them back. No, I don't hold them. If you wanna stay, you stay. ເພາະວ່າ 401(k) ກໍມີໃຫ້ເຂົາເຈົ້າໄດ້ນີ້ I match, we match up to 3%. Oh, that's really great, Danny. Yeah, we have 401(k) for everybody. Yeah. ເຂົາເຈົ້າ So they can max out. Yeah. If they're smart, they will max out at They can max out. ຂ້ອຍເອົາ they call it compound interest calculator ຕີໃຫ້ເຂົາເບິ່ງ ຕີໃຫ້ເຂົາເຈົ້າເບິ່ງ ໃສ່ເທົ່ານັ້ນເທົ່ານີ້ ໃສ່ເດືອນໜຶ່ງ ເດືອນລະ 100 ຂ້ອຍແມັດເຈົ້າ 100 ເດືອນ 200 ຂ້ອຍແມັດເຈົ້າ 200 ບັດຍາມເຈົ້າ 50 ປີນີ້ນະ compound interest ນີ້ນະ the way the interest is moving up like right now ຈະມີເງິນ at least ລ້ານ or close to ລ້ານ ຂະໜາດໃສ່ໜ້ອຍໆເນາະ. ສະບາຍດີ. Thank you, thank you. ໄປທ່ຽວເປັນຕາມ່ວນເນາະ. Delay, delay ຂອບໃຈ cancel ຂອບໃຈ ເອີ. ເອົາ ชูໂຈ້ຊະ. ເອີ ຊູໂຈ້ເດ້ ໂຈ້ກັບໂຈ້. ກິນແລ້ວຫວາ? ນີ້ Big Boss, Big Boss. Big Boss ອັນນີ້. ສະບາຍດີ. ອໍ ສະບາຍດີ. ແຊບຫຼາຍ. ຮະ? ອັນນີ້ກໍແຊບ. ຕຳບັກຫຸ່ງກໍແຊບ. ຮ້ານນີ້ເປີດທຸກມື້ເດ້ເນາະ? ທຸກມື້. ເປີດທຸກມື້. ມີແຕ່ຍາມ major holiday ປິດ ແບບທີ່ວ່າ Christmas, Thanksgiving, New Year's. ເປີດແຕ່ເຊົ້າເນາະ. ອັນ ເປີດແຕ່ເຊົ້າ 9 ໂມງ 7 ໂມງເຄິ່ງ. 9 ໂມງຫາ 7 ໂມງເຄິ່ງ. ບໍ່ເປີດ ບໍ່ເປີດເລດ. ໂອ້ ເພາະເຮົາມີສອງ shift ເດ້. ໝົດ ອັນນ່າ ກໍບໍ່ຫຼາຍ ລະຫວ່າງເຈັດແປດຄົນມາຕອນເຊົ້າ 8 ໂມງ ເຂົາເຈົ້າເມືອ 4 ໂມງເຄິ່ງ ມີແຕ່ໃຫ້ເຂົາເຈົ້າ 8 ຊົ່ວໂມງໄດ້ ບໍ່ໃຫ້ເຂົາເຈົ້າເຮັດຫຼາຍ. ເຮັດຕາມກົດອາເມລິກາເລີຍນະ. ແມ່ນໆ. ແລ້ວກໍໝົດມາ 11 ໂມງກໍເລີກ 7 ໂມງເຄິ່ງ. ແລ້ວກໍ ເນາະ ໝົດຕອນແລງກໍມີເວລາ clean ຕອນເຊົ້າກໍເລີ່ມບຸກ 11 ໂມງນີ້ກໍມາເຕັມແລ້ວ ຢູ່ຫັ້ນໃນເຮືອນຄົວເຕັມເລີຍ. ໝ່ອງ kitchen ກໍມີລະຫວ່າງເຈັດແປດຄົນ ໝ່ອງຫໍ່ເອັກໂຣກໍສອງສາມຄົນ. Rush hour is from 12 to 2. Between that, 11, 11:30 to 2:30. Rush hour. So he have full staff. Yeah. On from rush hour, from 11:30 to 2:30 is rush hour, so full staff to give good customer service. ເພາະວ່າຍາມເຂົາເຈົ້າ lunch break ນີ້ສ່ວນຫຼາຍຈະມີແຕ່ half an hour ເລີຍ ຢູ່ອາເມລິກາ half an hour. Rarely you have an hour lunch. People don't wanna take an hour lunch anyway because you don't wanna stay at work for too long. You wanna go home. Eat half an hour and go home, right? Yeah. Yeah. If you take an hour lunch, then instead of 4:30 leaving, you gotta leave at 5. So yeah, ເຮົາຕ້ອງຕຽມຫັ້ນນະ you know, like ອັນນີ້ຮ້ານອາຫານຢູ່ ຮ້ານອາຫານລາວຢູ່ ແຕ່ວ່າມັນເປັນໄປໝົດ fast food ເຫັນບໍ່? ແຕ່ວ່າ Hot food to go. Hot food to go recipe ນີ້ແບບເຮົາເຮັດກິນຢູ່ບ້ານ ແຕ່ວ່າມັນເປັນ fast food ແບບ pay and go ແບບອ້າຍນັ້ນເວົ້າ Grab pay and go. Grab pay and go ແລ້ວວະ ມັນຕ້ອງ Grab and go ໄດ໋. ອາຫານມື້ນີ້ເຮົາກໍຊິບໍ່ຖ້າເວົ້າຫຼາຍເນາະ. ແຊບ. ແຊບບໍ່ແຊບນີ້ເຮົາຊິບໍ່ເວົ້າຫຼາຍ ເພາະວ່າເຮົາຖ່າຍວິດີໂອນີ້ ເພິ່ນຊິຮູ້ເອງບໍ່? ເອີ ເຫັນຄົນທາງຫຼັງທ່ຽວເຂົ້າທ່ຽວອອກ ຄົນບໍ່ຂາດເລີຍ you know, that means something. ຄົນເຂົ້າມາ ເອີ ແຊບ. Yeah. ກັບລາຄາກໍໂອເຄ ລາຄາດີ ແມ່ນ ປະມານນີ້ hot food to go ຈັບແລ້ວກໍໄປ. ແມ່ນ. ສະບາຍ. ແລ້ວ ໂອ້ ຊິໄດ້ຕິດຕໍ່ອ້າຍໂຈ້ຕົວນີ້ລະບັດນີ້. ໂຈ້ແກໂດກິນ. ໂຈ້ນີ້ເນາະ ບໍ່ແມ່ນໂຈ້ ບໍ່ແມ່ນໂຈ້ຄົນບ້ານນອກເນາະ. ໂຈ້ ໂຈ້ ຮະ. ໂຈ້ແກໂດກິນ. Yeah. ເຮົາຈະຕ້ອງໄດ້ຮຽນເວົ້າພາສາລາວ ເຂົ້າໃຈບໍ່? ອ້າຍໂຈ້ ອ້າຍໂຈ້ແກໂດກິນ you have to learn Lao. I know, I know, a little bit, but not a lot. Yeah. ກິນເຂົ້າແລ້ວ. And then eventually, if I hear someone talking, I can know. I know, eventually, yeah. Taste papaya. Okay. I've had it. One day. One day. ອ້າຍ ແຕ່ກີ້ເຫັນແຕ່ຄົນບ້ານນອກ ເຫັນແຕ່ບໍ່ເຄີຍອັນ ເບິ່ງໃນທີວີເນາະ ສຽງໂຈ້ນີ້ຄືໝູ່ຂ້ອຍ ເຂົາສອນເຕະບານນຳກັນ ສຽງຄືກັນ ໝູ່ສອນນັ້ນ ໝູ່ຂ້ອຍ ເອົາອັນນີ້ ເຂົາມາ ລາວຂຶ້ນມາ ເຂົາບອກເບິ່ງ ຂ້ອຍເຫັນມືລາວ ເບິ່ງມືເບິ່ງກ່ອນ ເອົາມື ໂອ້ ເຈົ້າເນາະ ຊັ້ນເນາະ. ນີ້ເດ້ ກໍຂຶ້ນເຂົ້າ ຂ້ອຍຈື່ມື ຂ້ອຍຈື່ມື. ເພິ່ນມີແຕ່ເອົາມືນີ້ຈັບກິນເດ້ ເບື້ອງຊ້າຍເບື້ອງຂວາ ເພິ່ນຖ່າຍກ້ອງເພິ່ນ. ແມ່ນລະ. ຍັງໄປຈີມື ໂອ້ ແມ່ນລະ ເຈົ້າ ກິນເຂົ້າບໍ່ ກິນເຂົ້າບໍ່ ມີແຕ່ມືດຽວ. That's the magazine. We're on the front cover of the magazine. Oh, wow. That's nice. Yeah. Very nice. This one comes out in July. ຄຳພານີແນວນີ້ລະ ນີ້ແພ້ດູຈິງຂອງລາວແລ້ວນີ້ ລາວເຮັດໝົດລະຫັ້ນນະ. So it's called Fresno Home Magazine. It goes out to a lot of houses. Yeah. Wow. Look at this. We get to advertise everybody today. Luxury, luxury patio. You know. Get to update on your bathroom, shower and everything. He does all that. ໂອ້ ມື້ນີ້ໂຊກດີເນາະ ມື້ນີ້. ໂຊກດີຫຼາຍ. ຄົບສອງ That's a big one there. ໄດ້ມາຄົບຫຼາຍຄົນ. Yeah, that's beautiful. Oh, yeah. Orange pool through there. ຫຼາຍ. ອາຫານຂອງເຮົາກໍແຊບມື້ນີ້ນະ. ມື້ນີ້ເຮົາກໍເປັນຄົນບໍ່ກິນຫຼາຍເນາະ ເຮົາກິນເຂົ້າເບິດປັ້ນໜຶ່ງ ໝົກປາກັບໄກ່ຂາໜຶ່ງ. ແຈ່ວເພິ່ນກໍແຊບນັ້ນນະ. ເອີ ແຈ່ວເພິ່ນກໍແຊບ. ແຈ່ວເພິ່ນກໍແຊບ ແລ້ວກໍນ້ຳຫວານກໍແຊບ. ນ້ຳຫວານກໍແຊບ. ສົດໆ ແຊບໆ. ໂອເຄເດີ ຂອບໃຈຫຼາຍໆ. ໂອເຄ ໂອເຄ thank you, thank you ໂຊກດີ. ໂອເຄ ບາຍບາຍ ບາຍ. Welcome back to Fresno. ຢ້ຽມມາຢາມ. ໂອເຄ ຂອບໃຈ ຂອບໃຈ. ໂອເຄ ໂອເຄ. ໂອ້ຍ ມາເຈີ FC ອີກແລ້ວນີ້ນະ. ໂອ້ ສະບາຍດີ. ເອີ ຫາກໍກິນເຂົ້າແລ້ວ. ກິນຫຍັງວະ? ຮະ? ກິນຫຍັງ? ຫຼາຍຢ່າງຫັ້ນແຫຼະ. ເອີ ຈືນໄກ່ ຊີ້ນໝູ ຕຳບັກຫຸ່ງ ໂອເຄ ໝົກປາ. ເອີ ມາຫຍັງນີ້? ມາຫາກິນຫັ້ນລະ. ມາຫາອາຫານກິນບໍ່? ເອີ ມາຫາກິນ lunch time ລະ. ໂອ້ ເອີ late lunch ມື້ນີ້. ເອີ ເອີ ຫາໂອກາດໄປ Porterville ກໍໄປເຊົາຢູ່ເດີ. ໂອເຄ ໂອເຄ make the date. Okay, I got you. ເອີ All right, guys. ເອີ ເພາະວ່າ We'll be over there. ເອີ ໄປເຊົາຢູ່ in Porterville. Porterville ເນາະ ກັບ Visalia. Yeah, yes, sir. ມີມື້ໜຶ່ງເຮົາກໍຊິໄດ້ ອັນນະ ຕຽມໂຕໄປເນາະ. ໂອເຄ ໂຊກດີ. ໂອເຄ ໂອເຄ ເອົາ ໂອເຄ ໂຊກດີ. I'll call you, okay? ໂອເຄ ໂອເຄ ເອົາ. ມື້ນີ້ພວກເຮົາກໍໄດ້ອອກມາກິນອາຫານເຊົ້າຢູ່ຮ້ານອາຫານ AC Deli ເມືອງ Fresno. ມື້ນີ້ກໍຊິໄດ້ກັບແລ້ວເນາະ. ມື້ນີ້ກໍຮູ້ສຶກວ່າດີໃຈຫຼາຍ ໄດ້ມາເຈີຫຼາຍຄົນ ກໍໄດ້ມານັ່ງກິນເຂົ້າກັບ ອັນນາ ນ້ອງຄອນນີ່. ເອີ ເປັນຈັ່ງໃດອາຫານມື້ນີ້? ໂອ້ ແຊບຫຼາຍ. ແຊບຫຼາຍເນາະ. ຕຳບັກຫຸ່ງ ໝົກປາ ກັບໄກ່ ເອີ ໂອ້ ກັບນ້ຳຫວານ. ເອີ ອາຈານນີ້ໃຈດີຫຼາຍເນາະ ກັບເມຍເພິ່ນ. ເອີ ໃຈຫຼາຍ ໂອ້ ດີໃຈທີ່ສຸດ. ເອີ ເຈົ້າຂອງຮ້ານເພິ່ນກໍນິໄສດີ. ໂອ້ ໃຈດີ ນິໄສດີທີ່ສຸດ. ແຊບຫຼາຍ. ບັດນີ້ພວກເຮົາກໍຊິໄດ້ກັບລະ. ຕອນນີ້ບໍ່ມີຫຍັງ ອັນນັ້ນບໍ່? ບໍ່ມີຫຍັງເວົ້າບໍ່? ບໍ່ ພີ່ນ້ອງ ກິນເຂົ້າອີ່ມລະ. ກິນເຂົ້າອີ່ມແລ້ວເນາະ. ໂອເຄ ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ໂດຍ ໂດຍ. ໂອເຄ ໂອເຄ till next time. ໂອເຄ until next time ເດີພີ່ນ້ອງ. ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.